ອັນນີ້ເຮົາກໍທຸກ ຮັບຈ້າງກິນ ແມ່ກໍໂຊໄປທົ່ວຕະຫຼອດ ໂຊໃສ່ເລືອດ ແມ່ກໍຄົນຂາດເລືອດ ບໍ່ໄດ້ໃສ່ເລືອດ ແມ່ກໍບໍ່ໄດ້ຢູ່. ເອື້ອຍເລົ່າເລີຍ ຕັ້ງແຕ່ອອກຈາກເຮືອນນີ້ນະ ລາວເປັນຈັ່ງໃດ ເປັນຈັ່ງໃດຈຶ່ງເພິ່ນເສຍຫັ້ນນະ? ອອກຈາກເຮືອນກໍຄືປະມານ 11 ໂມງກາງຄືນ. 11 ໂມງກາງຄືນ. ໂດຍ ປ່ຽນລົດ ຊິເອົາລົດຕອກໄປມັນກໍເພຫັ້ນນະ. ໂດຍ ໂດຍ. ຊິເອົາລົດຕົວເອງໄປມັນກໍຮົ່ວ ຄືຈັ່ງ ກໍຄືງ່າຍໆ ແມ່ເພິ່ນເສຍ ພີ່ນ້ອງເອີຍເນາະ ຕອນຄອດລູກເນາະ. ພໍດີສາວນາງນີ້ກໍເກີດກ່ອນ ນາງນີ້ກໍເກີດກ່ອນ ເກີດນຳຫຼັງ ຊີວິດກໍພໍດີໃຈຂາດ. ພໍດີແມ່ໃຈຂາດ ພີ່ນ້ອງເອີຍເນາະ. ແທນທີ່ກໍຄືແມ່ເນາະ ຊິໄປກ່ອນເຂົາ ໂດຍ ກໍຍັງໄດ້ຢູ່ຫຼັງເຂົາ. ໂດຍ ຢາກຊິເຮັດຈັ່ງໃດ ມັນຊະຕາກຳກໍເລືອກບໍ່ໄດ້ ເປັນຈັ່ງຊີ້ແຫຼະ ມາເວທະນາ ຄັນວ່າລູກນີ້ມັນໃຫຍ່ແລ້ວນະ ຄືແນ່ ກໍຊຸມມັນໃຫຍ່ ນີ້ຕິ ເບາະມາກໍບໍ່ເຫັນຮອດໜ້າແມ່ ແມ່ນກອດແຕ່ຜູ້ດຽວ 20 ມື້ຊິລູກ ບັດນີ້ໂຕນີ້ເກີດ ເກີດທັງພົກເລີຍໂຕນີ້ ບໍ່ໄດ້ອອກເດ້. ແມ່ນບໍ່? ກໍຄືຍັງຢູ່ໃນຢູ່ເລີຍ. ໂດຍ ພວກຍັງ ຜູ້ເອື້ອຍຫັ້ນຈີກເລີຍ ຈັ່ງວ່າທັນເພິ່ນ ບັດແມ່ໄປເລີຍ ປັ້ມກໍບໍ່ຢູ່. ໂອ້ຍ ອ້າຍມາແຊບເນາະ ໄດ້ກິນແຊບເນາະ ມາດຸໆແດ່ເດີ ພໍໄດ້ກິນນຳເດີ. ເອົ້າ ຄືຜູ້ນີ້ນີ້ ແມ່ກໍໄດ້ເຫັນລູກແລ້ວເນາະ ຜູ້ນີ້ນະ ໄດ້ເຫັນ ໄດ້ອູ້ມຜູ້ນີ້ ໄດ້ອູ້ມ ແຕ່ວ່າຜູ້ນີ້ນີ້ບໍ່ໄດ້ຈັບ ບໍ່ໄດ້ບາຍເລີຍ ບໍ່ໄດ້ອູ້ມເລີຍ ແມ່ໃຈຂາດກ່ອນ ພີ່ນ້ອງເອີຍເນາະ. ປາໂທ້ ພີ່ນ້ອງເອີຍເນາະ ເປີດພາບມາອີກ ຢູ່ທີ່ທົ່ງໄຮ່ທົ່ງນາເນາະ ພີ່ນ້ອງເນາະ. ທ້ອງຟ້າກະສົດໃສເລີຍມື້ນີ້ເນາະ ພີ່ນ້ອງເນາະ ສົດໃສແຮງ ເພາະວ່າຕອນນີ້ກະຮອດລະດູໄຖນາເນາະ ພີ່ນ້ອງເນາະ ຮອດລະດູທີ່ວ່າໄຖນາແລ້ວເນາະ. ເສັ້ນທາງນີ້ກໍມີແຕ່ຝຣັ່ງເນາະ ມີແຕ່ສາວນັກຕ່າງຊາດເນາະ ພີ່ນ້ອງເນາະ ເພິ່ນຈະເດີນເສັ້ນທາງນີ້ໄປສູ່ແຂວງເຊກອງເນາະ ພີ່ນ້ອງເນາະ ເສັ້ນທາງນີ້ເນາະ. ໂຕ ເຫັນບໍ່ ຮອດລະດູຍາມຊາວໄຮ່ຊາວນາເນາະ ພີ່ນ້ອງເນາະ ກຽມໄຖນາຕາກ້າແລ້ວ ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີ ພໍ່ແມ່ພີ່ນ້ອງເອີຍເນາະ. ມາ ມື້ນີ້ກະບ່າວໂກມາທາງບ້ານນ້ອງກັນເນາະ ພີ່ນ້ອງເນາະ ມາເບິ່ງເຂດໜຶ່ງເນາະ ທີ່ວ່າຕາມເຂົາເລົ່າເນາະ ວ່າແມ່ຖືພາເນາະ ຖືພາ ວ່າຊິໃຫ້ລູກໄປເກີດຢູ່ໃນໂຮງໝໍເນາະ ພີ່ນ້ອງເນາະ ແຕ່ວ່າບໍ່ຮອດໂຮງໝໍ ພີ່ນ້ອງເອີຍ ເກີດກາງທາງກັບລົດເນາະ ພີ່ນ້ອງເນາະ ເກີດກາງທາງເລີຍ ເກີດຄາລົດເລີຍ ພີ່ນ້ອງເນາະ. ແຕ່ວ່າລູກຝາແຝດເດີ ພີ່ນ້ອງເດີ ລູກຝາແຝດ ແຕ່ວ່າແມ່ຫັ້ນບໍ່ລອດ ພີ່ນ້ອງເອີຍ ແມ່ເສຍຊີວິດເນາະ ແຕ່ວ່າລູກລອດ ພີ່ນ້ອງເອີຍ. ໂຕ ພໍ່ກະບໍ່ມີ ພີ່ນ້ອງເອີຍ ພໍ່ກະຜູ້ໄປຢູ່ຝັ່ງໄທບໍ ຕາມທີ່ບ່າວໂກໄດ້ຍິນເພິ່ນວ່າໃນຄາວນັ້ນເນາະ ເພາະວ່າຄລິບນີ້ບ່າວໂກເຄີຍຖ່າຍໃນປີກ່ອນແລ້ວ ພີ່ນ້ອງເນາະ ໃນປີ 2023 ເນາະ ບ່າວໂກເຄີຍຖ່າຍເນາະ ທ່ຽວໜຶ່ງ ພີ່ນ້ອງເອີຍ. ມື້ນີ້ກະຈະມາອັບເດດອີກຄັ້ງໃຫ້ພີ່ນ້ອງໄດ້ເບິ່ງເນາະ ພີ່ນ້ອງເນາະ ຢູ່ທີ່ບ້ານໜອງກັນ ເມືອງທ່າແຕງ ແຂວງເຊກອງເດີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກະຖືອາຫານເນາະ ເປັນສະເພາະເຄື່ອງກິນ ແນວຢູ່ແນວກິນເລີຍ ພີ່ນ້ອງເອີຍ ເກືອແປ້ງນົວເນາະ ຈາກແມ່ຄຣິສໂຕເນາະ ທີ່ບ່າວນົງ ເຄີຍຖ່າຍເນາະ ພີ່ນ້ອງເນາະ ເພາະວ່າເພິ່ນຝາກເງິນມາທາງບ່າວນົງເນາະ ກໍເລີຍບ່າວນົງກໍເລີຍອຸດໜູນຮ້ານເພິ່ນເລີຍເນາະ. ພໍດີໃສ່ເປັນຖົງເປັນຖົງຈັ່ງຊີ້ ທີມງານເຮົາຜູ້ໃດໄດ້ໄປທາງເຄສອື່ນບໍ່ ໄປຫາເຄສບໍ່ ຈັ່ງຊັ້ນນັ້ນ ກໍຖືໄປຝາກໃຫ້ເຂົາເຈົ້າເນາະ ພີ່ນ້ອງເນາະ. ເອົາ ບໍ່ຢາກຊັກຊ້າເສຍເວລາ ພີ່ນ້ອງເອີຍ ການຢາກແນະນຳເສັ້ນທາງໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຄັ້ງເນາະ ພີ່ນ້ອງເນາະ. ເສັ້ນທາງນີ້ກໍແມ່ນວ່າມາແຕ່ທ່າແຕງເນາະ ພີ່ນ້ອງເນາະ ສູ່ເຂົ້າບ້ານໜອງເດີມກໍໄດ້ ໜອງສາລີກໍໄດ້ ພີ່ນ້ອງເນາະ ແລ້ວກໍສອດພຸ້ນທາງເຊກອງພຸ້ນແຫຼະ ພີ່ນ້ອງເອີຍເນາະ. ພາໂຕ ເມື່ອກີ້ຝົນຕົກ ພີ່ນ້ອງເອີຍ ທາງທ່າແຕງເນາະ ແຕ່ວ່າທີມງານບ່າວໂກ ແລ້ວກະບ່າວຕຽງທອງ ບ່າວອານົງ ບ່າວເຈັບ ບ່າວຕູນເນາະ ເພິ່ນໄປພຸ້ນທາງບ້ານໜອງບົວໃສ ພີ່ນ້ອງເອີຍ ໄປຫາສາວນະນັ້ນເອງເນາະ ຫຼືວ່າສາວປ້ານ້ອຍນັ້ນເອງເນາະ ພີ່ນ້ອງເນາະ. ເຂົາເຈົ້າໄປຊ່ວຍເຫຼືອຜູ້ທີ່ຮ້ອງໄຫ້ນັ້ນແຫຼະ ພີ່ນ້ອງເອີຍ ຜູ້ເສື້ອແດງໆ ແຕ່ວ່າກິນເຂົ້າກັບແມງເມົາຫັ້ນແຫຼະ ຜູ້ນັ້ນແຫຼະ ພີ່ນ້ອງເອີຍ. ດຽວບ່າວໂກໄປຫາເດັກນ້ອຍສອງຄົນນີ້ ເຮົາຈຶ່ງໄປຕາມທາງທີມງານເນາະ ພີ່ນ້ອງເນາະ. ໄປ ບໍ່ຢາກໃຫ້ຊັກຊ້າເສຍເວລາ ພີ່ນ້ອງເອີຍ ດຽວເຮົາອອກເດີນທາງກັນເລີຍເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ຕອນນີ້ເຮົາກະມາຮອດເຮືອນຊານຂອງເພິ່ນແລ້ວເນາະ ພີ່ນ້ອງເນາະ ຜູ້ທີ່ວ່າແມ່ເສຍໃນຄອດລູກເນາະ ພີ່ນ້ອງ ງ່າຍໆເນາະ. ໂຕ ມື້ນີ້ບ່າວໂກຍັງຢູ່ທີ່ບ້ານໜອງກັນ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ແຕ່ກ່ອນ ຫຼືວ່າແຕ່ກີ້ເຮົາກໍເຄີຍຖ່າຍເພິ່ນປີກາຍນີ້ເນາະ ພີ່ນ້ອງເນາະ ເຄີຍຖ່າຍພຸ້ນ ເພິ່ນໄປຊື້ເຄື່ອງເນາະ ຢູ່ຕະຫຼາດທ່າແຕງເນາະ ພີ່ນ້ອງເນາະ. ບັງເອີນວ່າບ່າວໂກເຫັນເພິ່ນເຈາະເດັກນ້ອຍສອງຄົນ ພີ່ນ້ອງເອີຍເນາະ ຜູ້ຍິງຫຼືຜູ້ຊາຍ ບ່າວໂກກໍລືມແລ້ວ. ບັດນີ້ຕົວເອງກໍຖາມວ່າ ລູກບໍ່ນີ້ ເພິ່ນກໍວ່າບໍ່ແມ່ນລູກ ເພິ່ນວ່າເນາະ ເປັນຫຼານ ເພິ່ນເອີ້ນເນາະ. ພໍດີແມ່ຂອງເດັກນ້ອຍຫັ້ນເສຍ ພີ່ນ້ອງເອີຍເນາະ. ມື້ນີ້ກໍມາຖາມຂໍ້ມູນອີກຕື່ມ ພີ່ນ້ອງເອີຍເນາະ. ດຽວເຮົາຂຶ້ນດ້ານເທິງເລີຍ ພີ່ນ້ອງເອີຍ. ໄປ ດຽວເອົາສະບຽງອາຫານຈາກແມ່ຄຣິສໂຕເນາະ ພີ່ນ້ອງເນາະ. ນີ້ມີເກືອແປ້ງນົວ ແລ້ວກະໝີ່ ແລ້ວກະສະບູເນາະ ແລ້ວກະເຂົ້າສານ ພີ່ນ້ອງເອີຍ ເປັນເຂົ້າຈ້າວ ພີ່ນ້ອງເອີຍ. ແຕ່ວ່າທີມງານເຮົາກະຈັດເປັນຖົງແບບນີ້ແຫຼະເນາະ ພີ່ນ້ອງເນາະ ເພາະວ່າແມ່ຄຣິສໂຕເພິ່ນຝາກເງິນທາງບ່າວອານົງເນາະ ພີ່ນ້ອງເນາະ ເພິ່ນຝາກທາງບ່າວອານົງ ກໍເລີຍບ່າວອານົງອຸດໜູນຮ້ານເພິ່ນເລີຍເນາະ ປະມານຈັກເທົ່າໃດແຫຼະ ບ່າວໂກກະລືມແລ້ວເນາະ ທາງບ່າວອານົງເພິ່ນຝາກນຳ ພີ່ນ້ອງເນາະ ທາງແມ່ຄຣິສໂຕຈາກ USA ເນາະ ຫຼືວ່າຈາກສະຫະລັດອາເມລິການີ້ ພີ່ນ້ອງເອີຍ. ໄປ ບໍ່ຢາກເສຍເວລາ ພີ່ນ້ອງ ດຽວເຮົາຂຶ້ນເທິງກັນກ່ອນ ໄປ ມາ ເຂົາຢູ່ຈັກຄົນຢູ່ເທິງ? ບໍ່ຈັກນີ້ ປະມານສີ່ຫ້າຄົນ. ພີ່ນ້ອງ ບັດນີ້ມາຮອດຈອດເທິງແຫຼະ ເຈົ້າ ໂອ້ ລາວຜູ້ຍິງບໍ່ນີ້? ມີຜູ້ຊາຍ. ຮະ? ຊາຍຍິງ. ຊາຍຍິງເລີຍ? ໂດຍ. ປາໂຕ ພີ່ນ້ອງເອີຍ ຫາຍາກເດ້ ແບບນີ້ ຊາຍຍິງ ພີ່ນ້ອງເອີຍ. ມີຊາຍຄືຍິງເນາະ. ຜູ້ໃດເກີດກ່ອນ ຈັກບໍ່? ນາງບີເກີດກ່ອນ. ບີ BA. ອັນນີ້ກໍຄືຜູ້ຍິງເນາະ ເບິ່ງນີ້ເນາະ. ອັນນີ້ກໍຄືຜູ້ຊາຍ ພີ່ນ້ອງເອີຍ. ນາມທີ່ເອີ້ນຄຸມ ນາງມອນ. ນາງມອນ. ທ້າວໃບບຸນ. ທ້າວໃບບຸນ ກໍຄືຊື່ນາງມອນ ທ້າວໃບບຸນ ພີ່ນ້ອງເບິ່ງ. ດຽວເຮົາຫຍັບກ້ອງເຂົ້າມາໃກ້ໆ ພີ່ນ້ອງເອີຍ. ເອີ ໂຕ ນີ້ໆ ອັນນີ້ກໍນາງມອນເນາະ ນີ້ທ້າວໃບບຸນ ພີ່ນ້ອງເອີຍ. ເປີດ ມາຖາມຂໍ້ມູນລາຍລະອຽດເປັນຈິງເລີຍ ພີ່ນ້ອງເນາະ. ເອົາເຄື່ອງມາໃຫ້ເພິ່ນເນາະ. ຢ້ານນີ້ ເອົາ ເອົາ ຊ່ອຍແດ່. ອຸ້ມນີ້ ແມ່ກໍ ອຸ້ມໃສ່ເດ້ ທັງໂຊນີ້ສອງຄົນ ເອົາກໍບໍ່ໄຫວ. ເພິ່ນອັນນີ້ກໍໄດ້ ມາ ຕົວນັ້ນຕົວນີ້ບໍ່ມາດອກ ມາລູກມາ ສັກຢາມາ. ໂອ້ ກຳລັງອາບນ້ຳແລ້ວ ແມ່ກໍບໍ່ແຂງບໍ່ແຮງລູກເອີຍ ໂຊ. ເອົາຊ່ອຍເພິ່ນກໍເລັກນ້ອຍ. ໂດຍ ໂດຍ ມາເນາະພີ່ນ້ອງເນາະ ອັນນີ້ກະແບບວ່າ ຄືມື້ເຊົ້ານີ້ເຮົາໄດ້ນັດໄວ້ ພວກເອື້ອຍໄປໂຮງໝໍບໍ່? ໂດຍ. ໂຮງໝໍ ໄປເຮັດຫຍັງໄປໂຮງໝໍ? ລາວບໍ່ສະບາຍ ລາວໄຂ້ລົງທ້ອງ. ເບິດສອງນີ້ບໍ່? ແມ່ນ. ລາວບໍ່ສະບາຍພີ່ນ້ອງເອີຍເນາະ ກໍຄືວ່າເປັນໄຂ້. ໂອ້ ນອນທີໜຶ່ງພຸ້ນບໍ່ ຢູ່ໂຮງໝໍ? ກຳລັງມາ. ກຳລັງມາ. ໂດຍ. ໂອ້ ກຳລັງມາພີ່ນ້ອງເອີຍ. ມາຖາມຂໍ້ມູນ ບັດນີ້ເອື້ອຍເປັນຈັ່ງໃດກັບໃນຫຼານສອງຄົນນີ້ ເປັນກັບຜູ້ເສຍຫັ້ນນະ? ເປັນນ້ອງ ເປັນນ້າສາວ. ເປັນນ້າສາວ. ເປັນໄຂ້ ໂດຍ. ນ້ອງເພິ່ນຜູ້ເສຍ. ນ້ອງເຈົ້າເນາະ? ໂດຍ. ອໍ ນ້ອງເຈົ້າ. ລາວເປັນເອື້ອຍ. ເອື້ອຍ ນີ້ເປັນນ້ອງ ນ້ອງຊາຍ ນີ້ໄຂ້ ນີ້ໄຂ້. ອໍ ຫຍັບເຂົ້າມາ ຢ້ານລາວບໍ່ໄດ້ຍິນ. ເອົາ ເຮົາຢາກຖາມວ່າ ໃຫ້ເອື້ອຍເລົ່າເລີຍ ແຕ່ເພິ່ນມາແຕ່ນີ້ນະ ພໍດີຂ້ອຍຍິນ ຕາມທີ່ຂ້ອຍໄດ້ຍິນຄືເອື້ອຍເລົ່າໃນປີກາຍນີ້ແຫຼະເນາະ. ໂດຍ. ໃນປີກາຍນີ້ເອື້ອຍກໍເລົ່າ ແຕ່ວ່າ FC ເຮົາບາງຄົນກໍໄດ້ເຫັນ ບາງຄົນກໍຍັງບໍ່ເຄີຍເຫັນ. ໃຫ້ເອື້ອຍເລົ່າເລີຍ ຕັ້ງແຕ່ອອກຈາກເຮືອນນີ້ນະ ລາວເປັນຈັ່ງໃດ ເປັນຈັ່ງໃດຈຶ່ງເພິ່ນເສຍຫັ້ນນະ. ໂດຍ. ອອກຈາກເຮືອນກໍຄືປະມານ 11 ໂມງກາງຄືນ. 11 ໂມງກາງຄືນ. ໂດຍ. ປ່ຽນລົດ ຊິເອົາລົດຕັອກໄປມັນກໍເພຫັ້ນນະ. ໂດຍ ໂດຍ. ຊິເອົາລົດຕົວເອງໄປມັນກໍຮົ່ວ ຄືຈັ່ງຊີ້. ໂດຍ. ລົດກໍຄັນທີສອງກໍຮົ່ວ ຈັ່ງໄດ້ຄັນທີສາມ ເຮືອນລູກ. ຄັນທີສາມກໍຄິງແຕກ ແຕ່ຂ້ອຍຊິຂຶ້ນມາ. ໂດຍ ໂດຍ. ຮອດບ້ານກູ. ອໍ ອໍ ພໍດີສາວນາງນີ້ກໍເກີດກ່ອນ. ໂດຍ. ນາງນີ້ກໍເກີດກ່ອນ ເກີດນຳຫຼັງ ເກີດຜູ້ນີ້ວິດກໍພໍດີໃຈຂາດ. ພໍດີແມ່ໃຈຂາດ ພີ່ນ້ອງເອີຍເນາະ. ກໍຄືງ່າຍໆກະຊິເອົາໄປໂຮງໝໍເນາະ. ໂດຍ ໄປບໍ່ຮອດ. ແຕ່ວ່າໄປບໍ່ຮອດພີ່ນ້ອງເອີຍ. ຮອດປະມານບ້ານໂກງ. ບ້ານໂກງ ຮອດບ້ານໂກງ. ຮອດໄປແຕ່ບ້ານໂກງພີ່ນ້ອງເອີຍ. ຮອດອັນນັ້ນ ຮອດບໍ່ໂຮງຮຽນນະ? ຮອດບ່ອນເຂົາຂາຍນ້ຳ. ໂອ້ ຮອດເຂົາຂາຍນ້ຳ ເອົາລົດຕັອກໆບໍ່ໄປ? ໂດຍ ຢືມຄິງລົດເຂົາຕະພຶດຕະພຶດເທົ່ານັ້ນ. ໂອ້ 11 ໂມງກາງຄືນນີ້ບໍ່? ໂດຍ. ອໍ 11 ໂມງກາງຄືນ ເພື່ອຊິປ່ຽນຄິງລົດເນາະ. ໂດຍ ເພື່ອຊິຮອດພໍດີ 1 ໂມງ 2 ໂມງ. ພໍດີແມ່ຮອດພຸ້ນແລ້ວບໍ່ໄດ້ອັນນີ້ເລີຍເນາະ. ໂດຍ. ບໍ່ໄດ້ເຫັນໜ້າລູກເລີຍ. ເຫັນໜ້າເລີຍ. ກໍຄືງ່າຍໆ ແມ່ເພິ່ນເສຍພີ່ນ້ອງເອີຍເນາະ ຕອນຄອດລູກເນາະ ຕອນຄອດທ້າວໃບໝອນບໍ່? ນາງໃບໝອນ ທ້າວໃບບຸນ. ທ້າວໃບບຸນ. ຜູ້ຊາຍນີ້ອອກນຳຫຼັງເນາະ ງ່າຍໆເລີຍ. ນີ້ກໍໄດ້ປີແລ້ວຕິ? ໄດ້ປີແລ້ວ. ໄດ້ປີແລ້ວພີ່ນ້ອງເອີຍເນາະ. ບັດນີ້ເພິ່ນກໍຢູ່ນຳພວກເອື້ອຍນີ້ແຫຼະເນາະ. ໂດຍ. ຢູ່ນຳ ຢູ່ລ້ຽງພໍ່ແມ່. ເອື້ອຍເສຍກໍລ້ຽງຫຼານ. ໂດຍ ໂດຍ ໜ້າເຫັນໃຈອີ່ຫຼີພີ່ນ້ອງ ເບິ່ງອູນນ້ອຍໆ ນີ້ກໍຫຼານ ຫັ້ນກໍຫຼານ ຫຼານ ລູກສອງຄົນ ຫຼານໝົດ. ລູກເພິ່ນສີ່ຄົນ. ລູກຜູ້ເສຍຫັ້ນບໍ່? ສີ່ຄົນເທິງນີ້. ນີ້ແມ່ນເບິດບໍ່ນີ້? ບໍ່ ນີ້ລູກລາວຢູ່ນຳປ້າ. ຢູ່ນຳປ້າ. ລ້ຽງຊ່ອຍກັນ ເບິ່ງກັນ. ກາງເວັນຊິເບິ່ງຊ່ອຍກັນ ແບ່ງກັນເບິ່ງ. ນັ້ນລະໂຕນແຮງພີ່ນ້ອງເອີຍເນາະ. ດຽວກໍບໍ່ໄຫວ. ໂດຍ. ອັນນີ້ເຮົາກໍທຸກຮັບຈ້າງກິນ. ໂດຍ. ແມ່ກໍໂຊໄປໂຮງໝໍຕະຫຼອດ. ແມ່ກໍໂຊໃສ່ເລືອດ. ແມ່ກໍຄົນຂາດເລືອດ. ໃສ່ເລືອດ. ບໍ່ໄດ້ໃສ່ເລືອດ ແມ່ກໍບໍ່ໄດ້ຢູ່. ໂອ້ ເປັນລະໂຕນແຮງພີ່ນ້ອງເອີຍ. ນີ້ກໍຄືເຮືອນຊານບ້ານຢູ່ລະແມ່ເນາະ. ອັນນີ້ແມ່ຂອງເຈົ້າເນາະ? ແມ່ຂອງຜົວ. ແມ່ຂອງຜົວ. ຍ່າ. ໂດຍ ຍ່າ. ໂອ້ ເພິ່ນເອີ້ນຍ່າ. ໂດຍ. ບັດນີ້ຜູ້ເສຍຫັ້ນມີລູກສີ່ຄົນເນາະ. ໂດຍ ສີ່ຄົນ. ສີ່ຄົນ ກໍຄືນີ້ຜູ້ຫຼ້າເລີຍ ຜູ້ຫຼ້າ ສອງຄົນ ຜູ້ຫຼ້າສອງ ຜູ້ຫຼ້າເລີຍ. ບັດນີ້ຜູ້ນັ້ນເດ້ ສອງຄົນນັ້ນເດ້? ແມ່ນລູກຂ້ອຍເອງ. ອໍ ລູກເຈົ້າ. ຫັ້ນກະຫຼານ. ສອງຄົນຫັ້ນກະຫຼານ ຫັ້ນຜູ້ນ້ອຍຫັ້ນເປັນຫຼານ ມາກະລູກຂ້ອຍເອງ. ບັດນີ້ລູກເອື້ອຍຈັກຄົນ? ສອງ. ສອງຄົນ. ໂດຍ. ລູກຕາດຳໆ ພີ່ນ້ອງເອີຍເນາະ ແມ່ກໍບໍ່ໄດ້ເຫັນໜ້າລູກ ລູກກໍບໍ່ໄດ້ເຫັນໜ້າແມ່ເນາະ. ເປັນຕາລູກຕົນແຮງ ໄປບໍ່ຮອດໂຮງໝໍຊ້ຳ ພໍດີລູກອອກມາ. ໂດຍ. ແມ່ກະໃຈຂາດແລ້ວ. ຕອນນີ້ຍັງກິນນົມແລ້ວເນາະ? ໂດຍ ກິນນົມ. ກິນກໍຂາດໆເຂີນໆຫັ້ນແຫຼະ. ນີ້ກໍແພດຊ່ອຍ ແພດຊ່ອຍນີ້ ແພດຊ່ອຍ. ໂດຍ. ຕາລູກຕົນແຮງພີ່ນ້ອງເອີຍ ເພາະວ່າໃນປີນັ້ນບ່າວໂກບັງເອີນເນາະ ງ່າຍໆຄືບັງເອີນມາເຈີເອື້ອຍເພິ່ນ ມາຊື້ໝາກທຸລຽນເນາະ. ເຮົາກໍໄດ້ຍິນຢູ່ເຂົາເລົ່າຕອນນັ້ນວ່າ ຢູ່ບ້ານໜອງກັນວ່າມີຜູ້ເສຍຊີວິດຍ້ອນຄອດລູກນີ້ແຫຼະພີ່ນ້ອງເອີຍ. ແບບວ່າຄືງ່າຍໆກະລາວໄປໂຮງໝໍບໍ່ທັນຮອດຊ້ຳ ພໍດີລູກຄອດອອກມາລຽບຮ້ອຍ ແມ່ກະໃຈຂາດເນາະ. ແຕ່ວ່າລູກກໍບໍ່ໄດ້ເຫັນໜ້າແມ່ ແມ່ກໍບໍ່ໄດ້ເຫັນໜ້າລູກ ເປັນຕາລູກຕົນແຮງ. ໂຕ ເຂົາຍັງບໍ່ທັນຮູ້ອີ່ຫຍັງຊ້ຳ. ບັດນີ້ພໍ່ລາວເດ? ພໍ່ລາວຄົນຕ່າງດ້າວ ຄົນໄທ. ຄົນຕ່າງປະເທດບໍ? ໂດຍ ຄົນໄທ. ຄົນໄທ. ເພິ່ນມານຳລູກນຳເມຍ ເພິ່ນວ່າຊິຊື້ສາດ ບໍ່ທັນຮອດ ຕາຍກ່ອນ. ບໍ່ທັນໄດ້ຊື້ສາດ. ໂອ້ ຊິມາຢູ່ນຳເມຍ ຊິເຮັດຊິສ້າງຢູ່ນີ້. ໂອ້ ກໍຄືງ່າຍໆເນາະພີ່ນ້ອງເນາະ ເພິ່ນຈະຊື້ຊາດ ຊື້ເຊື້ອຊາດເລີຍ ຢາກເປັນຄົນລາວ ແລະ ງ່າຍໆ ແມ່ນ ເພິ່ນຢາກເປັນຄົນລາວ ເພິ່ນຢາກຊື້ ແຕ່ວ່າເມຍເພິ່ນນັ້ນ ຕາຍກ່ອນ ເສຍກ່ອນເນາະ. ບັດນີ້ພໍ່ລາວກໍມາຢາມຢູ່ບໍ່? ແຕ່ໂທຊື່ໆ ມາບໍ່ໄດ້ ຄົນອະນາຖາທຸກຍາກຄືກັນພໍ່. ຈັ່ງວ່າຢາກມານຳເມຍ ຢູ່ພຸ້ນກໍທຸກຫຼາຍ ເພິ່ນວ່າ ມາພີ້ຢາກເຮັດຮົ້ວເຮັດສວນນຳເມຍ ກໍໄດ້ຕັ້ງອົກຕັ້ງໃຈມາເຮັດ ກໍເລີຍເກີດລູກກໍພໍດີເສຍໂຕ ກໍລາວກໍເມືອແຫຼະ. ພໍ່ແມ່ກໍບໍ່ມີຊິແຮງຊິສູ້ຊ່ອຍ ເພິ່ນກໍບໍ່ມີກຳລັງໃຈຢູ່ ແລະເມຍກໍບໍ່ຍັງເນາະ ເພິ່ນກໍຊິຢູ່ຈັ່ງໃດນຳເຮົາ. ໂດຍ. ກໍເລີຍເອົາເມືອກໍເມືອແຫຼະລູກເອີຍ ຊິມາຕໍ່ບັດໃຫ້ເຈົ້າກໍບໍ່ໄຫວແຫຼະ ແມ່ກໍໂຊ. ໂດຍ. ຄັນລູກເມຍເຈົ້າຍັງຢູ່ ຄະແນນເຈົ້າພາກັນຫາກັນເຮັດ. ໂດຍ. ກໍຕໍ່ບັດກ່ອນ ເວົ້າກັນຫັ້ນ. ບັດວ່າໄດ້ໝາກໄດ້ໜ່ວຍຈັ່ງຄ່ອຍຊື້ຢູ່ເລີຍ. ໂດຍ ໂດຍ. ມາແຈ້ງການຈັດຕັ້ງ ກໍເວົ້າແນວນັ້ນຫັ້ນແຫຼະ ມາຜູກຄໍຕໍ່ແຂນຕອນເພິ່ນມາຢູ່ຫັ້ນເດ້. ເພິ່ນກໍຮັບຮູ້ໝົດວ່າຢາກມາຢູ່ ແຕ່ວ່າຕອນນີ້ບໍ່ທັນພ້ອມ ບໍ່ມີເງິນ ຊິຕໍ່ບັດໄປກ່ອນ. ໂດຍ. ຄືເມຍເພິ່ນວ່າ ຄັນເປັນໝາກກາເຟ ເຮົາຈະຂາຍກາເຟ. ໂດຍ. ຈະຊື້ເລີຍ. ໂດຍ ໂດຍ. ຄັນວ່າຄວາມຝັນບໍ່ຮອດນັ້ນ. ແມ່ນ ບໍ່ເປັນຄືຄວາມຝັນລູກເອີຍ. ໂດຍ. ຊິເຮັດຈັ່ງໃດ ດວງຊະຕາກໍຫຼີກບໍ່ໄດ້. ໂດຍ. ແທນທີ່ກໍຄືແມ່ເນາະ ຊິໄປກ່ອນເຂົາ. ໂດຍ. ກໍຍັງໄດ້ຢູ່ຫຼັງເຂົາ. ໂດຍ. ຢາກຊິເຮັດຈັ່ງໃດ ມັນຊະຕາກຳກໍເລືອກບໍ່ໄດ້ ເປັນຈັ່ງຊີ້ແຫຼະ ມາເວທະນາ. ຄັນວ່າລູກນີ້ມັນໃຫຍ່ແລ້ວກໍໄຄແນ່ ກໍຊຸມມັນໃຫຍ່. ນີ້ຕິ ເບາະມາກໍບໍ່ເຫັນຮອດໜ້າແມ່ ທັນກອດແຕ່ຜູ້ດຽວ. 20 ມື້ຊິລູກ ບັດນີ້ໂຕນີ້ເກີດນະ ເກີດທັງພົກເລີຍໂຕນີ້. ບໍ່ໄດ້ອອກເດ້. ແມ່ນບໍ່? ເຂົາຈີກເອົາ. ບັດນີ້ ກໍຄືຍັງຢູ່ໃນຢູ່ເລີຍ. ໂດຍ. ພົກຍັງໝົດ. ຜູ້ເອື້ອຍມັນຈີກເລີຍ. ຈັ່ງວ່າທັນເພິ່ນ ບັດແມ່ໄປເລີຍ ປ້ຳກໍບໍ່ຢູ່ ໃຜກໍບໍ່ຢູ່. ໃຜຕົດ ໃຜຕົດ. ຄວາມທຸກຄວາມຍາກພີ່ນ້ອງເອີຍເນາະ ຄວາມທຸກໃນຄອບຄົວກໍທຸກລູກເອີຍ ບໍ່ແມ່ນຊິເບິ່ງເອົາ ໄປບໍ່ຮອດ ຖ້າເຮືອນຂາດເຮືອນລຸ ບໍ່ມີໃຜຊິເຮັດ ມີແຕ່ນ້ອງຊາຍກະໂສ້ງອະ ກະໂສ້ງ ເປັນຄາ ກະເປັນລອຍໆ ຄາ. ຍ່າງກໍບໍ່ໄດ້ ຍ່າງແນວນັ້ນແຫຼະ ຍ່າງບໍ່ເກິ່ງ ວຽກເຮັດງານກໍຕິດໆ ມີແຕ່ເມຍຜູ້ດຽວ ບັດນີ້ມາອຸ້ມລູກສອງຄົນ ແມ່ພັດໂຊ ໂດຍ ມື້ໃດກໍຍ່າງກໍອຸ້ມ ອຸ້ມຊ່ຳນີ້ ຊິເຈະຊິພາຍມັນເຈະບໍ່ໄດ້ເດ້ ແມ່ຂາດເລືອດ ແມ່ເມື່ອຍລົງ ເມື່ອຍລົງ ບໍ່ໄດ້ ມັນກໍສາເຫດ ຄັນວ່າແມ່ແຂງແຮງ ກໍຊິໄຄວ່າຊ່ວຍເພິ່ນ ພໍໄດ້ເຈະໄດ້ເຈຍເນາະ ໂດຍ ເພິ່ນໄປຫາຮັບຈ້າງລະບາຍ ບັດບໍ່ມີເງິນກໍໄປດາວເງິນເຂົາ ໄປຊື້ນົມໃຫ້ ພໍໄດ້ນົມໃຫ້ຫຼານຫັ້ນກິນ ຮັບຈ້າງ ໂຕເອງນີ້ຄ້ານນີ້ແຫຼະ ນອນນີ້ແຫຼະລູກເອີຍ ຂ້າງໄຟນີ້ເດ້ ບໍ່ນອນ ໂອ້ ຢູ່ຫັ້ນເລີຍບໍ່? ແມ່ ບໍ່ນອນແມ່ ນອນຢູ່ນີ້ແຫຼະ ແມ່ແປະນີ້ແຫຼະ ດັງໄຟຂຶ້ນຂ້າງ ເບິ່ງລູກຫຼານນີ້ ກວຍອູນີ້ເດ້ ຈັບເຊືອກ ນີ້ ງ່າຍໆ ພີ່ນ້ອງນີ້ ນີ້ແຫຼະ ນອນຄົນລະຂ້າງ ແມ່ໝົດປັນຍາເລີຍ ໂຕ ເພື່ອນລູກເນາະ ແຕ່ເຮົານີ້ກໍໄຄແດ່ ພໍໄດ້ກິນອີ່ມ ໂດຍ ນີ້ກໍຕີຂາດເຂີນ ຫຼານກິນບໍ່ອີ່ມ ໂດຍ ແຕ່ອີ່ຕົນເນາະ ອີ່ຕົນຜູ້ເດັກນ້ອຍນີ້ ພີ່ນ້ອງເອີຍ ກໍຄືເພິ່ນ ງ່າຍໆ ກໍບໍ່ໄດ້ເຫັນໜ້າພໍ່ໜ້າແມ່ເນາະ ຕອນສອງຄົນນີ້ເກີດ ພໍ່ກໍຍັງຢູ່ນີ້ ແຕ່ວ່າ ໂດຍ ຍັງໄປນຳ ຍັງເດືອນໜຶ່ງ ໄປນຳກັນ ຍັງເດືອນໜຶ່ງ ຢູ່ເດືອນໜຶ່ງ ຍາມມ້ຽນຂີ້ລູກ ເບິ່ງແມ່ກ່ອນ ກໍບໍ່ມີເງິນຕໍ່ ຕໍ່ບາດ ກໍເລີຍເມືອ ກໍຄືງ່າຍໆ ຮອດແລ້ວສົບແລ້ວຫຍັງພຸ້ນແຫຼະເນາະ ເພິ່ນຈັ່ງເມືອເນາະ ແມ່ນ ຍັງຢູ່ຕໍ່ເດືອນໜຶ່ງ ອໍ ຢູ່ວິດສົບແລ້ວກໍຍັງເດືອນໜຶ່ງ ວິດສົບເມຍເພິ່ນ ແລ້ວຫັ້ນເພິ່ນຈຶ່ງໄດ້ກັບປະເທດ ພີ່ນ້ອງເນາະ ເພິ່ນຢູ່ປະເທດໄທ ເພິ່ນຢູ່ຈັງຫວັດອີ່ຫຍັງປະເທດໄທ? ກໍບໍ່ຮູ້ຄືກັນ ແບບລາວຮັບຈ້າງນະ ໄປເລີຍ ກໍບໍ່ຈັກບ່ອນຢູ່ນະ ບໍ່ຈັກຈຸດຢູ່ ບັດນີ້ຊື່ລາວຈັ່ງ ຊື່ລາວພີນັດ ພີນັດ ອໍ ພີນັດ ແຕ່ວ່າບໍ່ຮູ້ ບໍ່ ອັນນັ້ນ ຄົນບ້ານໃດເມືອງໃດ ບ້ານເກີດເມືອງນອນຫັ້ນນະ ກໍຊິຮູ້ຢູ່ ຕາມທີຫຼັງກໍຊິຮູ້ຢູ່ ເພາະວ່າ ເຮົາລືມ ລືມ ມັນກໍບອກ ລາວກໍບອກຈັງຫວັດອີ່ຫຍັງອີ່ຫຍັງ ລາວກໍບອກ ເຮົາລືມ ຄັນວ່າລູກຫຼານຊິຕ້ອງການຢາກຮູ້ກັບທີ່ໜ້າ ກໍຊິຮູ້ ໂດຍ ໂດຍ ຊິຖາມເພິ່ນໃໝ່ ແຕ່ວ່າເພິ່ນເວົ້ານຳກັນໄດ້ຢູ່ ໂດຍ ໂດຍ ເພິ່ນກໍ ເພິ່ນເວົ້າລາວ ເວົ້າລາວຫາ ແຕ່ວ່າ ເວົ້າລາວ ລາວກໍໄດ້ ໄດ້ ຢ້ານ ຢ້ານລາວອີສານເນາະ ຢ້ານປະມານນັ້ນ ກໍບໍ່ແມ່ນ ແຕ່ວ່າມັນກະໄດ້ຢູ່ ມັນຢາກແບບປາກໃຕ້ ໂດຍ ໂດຍ ເປັນລາວໂຕນແຮງນ້ອງເນາະ ລາວກໍເປັນຫ່ວງລູກ ແມ່ເປັນຫ່ວງ ນ້ຳໜັກ 9 ໂລ ເຫຼືອ 7 ໂລ ເຫັນໃຈແມ່ກໍວ່າ ໂດຍ ຢ່າໄປທຳມາຫາກິນສະລູກເອີຍ ຊິໃຫ້ເອົາລູກໃຫ້ເຈົ້າເອົາໄປ ກໍເຈົ້າກໍບໍ່ລອດ ບໍ່ລອດກໍແມ່ໄດ້ນ້ອງນີ້ເບິ່ງຢູ່ນີ້ ເຈົ້າບຸນມີພາຍໜ້າ ເຈົ້າຍັງຄິດຮອດລູກ ເຈົ້າກໍມາຢາມ ມາລ້ຽງ ເຈົ້າມີເງິນເຈົ້າກໍລ້ຽງ ລາວກໍບໍ່ມີຫຍັງນະ ມາ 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 ລາວກໍຄົນໂຊກທີ່ນັ້ນຫັ້ນ ກຳນົດລາວມີແຕ່ 3 ປີ ລາວຊິຕາຍ ເວົ້າຕົງໆເລີຍ ພະຍາດລາວອີ່ຫຍັງນະ ໂລກຫົວໃຈ ໂລກຫົວໃຈນີ້ ລາວກໍໂລກຫົວໃຈ ຜົວລາວຫັ້ນບໍ່? ແມ່ນ ຊິໄດ້ຢູ່ໃນ 3 ປີ ວ່າຈັ່ງຊັ້ນ ຊິໄດ້ຜ່າຕັດ ຜ່າຕັດກໍສ່ຽງ ຊິຍັງບໍ່ຫຼືບໍ່ຍັງ ໂດຍ ຕາມເພິ່ນມາເລົ່າເລື່ອງໃຫ້ແມ່ຟັງນີ້ນະ ກົວ ໂດຍ ກິນຢາຕະຫຼອດ ກິນຢາທຸກວັນ ໂດຍ ກິນຢາທຸກວັນເລີຍ ແມ່ນ ສົ່ງໃຫ້ລູກກໍບໍ່ມີ ກໍຄືເງິນທີ່ສົ່ງມາໃຫ້ລູກ ມາລ້ຽງລູກ ຊື້ນົມຊື້ຫຍັງກໍບໍ່ມີ ພີ່ນ້ອງ ມີແຕ່ ຊື້ຢາຕະຫຼອດ ຢູ່ຕາມເປັນຕາມເກີດນີ້ແຫຼະ ພີ່ນ້ອງ ຕາມເກີດແຫຼະ ເອົາແຕ່ບຸນລູກເອີຍ ສົງສານມະນຸດຕາດຳໆ ພີ່ນ້ອງເນາະ ເຫັນແລ້ວກໍຮູ້ຕົນພີ່ນ້ອງເອີຍ ເພາະວ່າສົງສານເດັກນ້ອຍເພິ່ນເນາະ ແມ່ຍ່າງ ມັນຢາກຊັງ ບໍ່ເຫັນໜ້າພໍ່ໜ້າແມ່ເນາະ ແຕ່ວ່າບໍ່ຈື່ເລີຍນະ ງ່າຍໆ ກໍຄືໜ້າແມ່ຫັ້ນບໍ່ເຫັນເລີຍ ບໍ່ເຫັນເລີຍ ກໍມີແຕ່ຜູ້ນີ້ແຫຼະເປັນແມ່ ໃຜແຫຼະຕໍ່ໄປ ເພາະວ່າເພິ່ນບັງເກີດຊື່ໆ ກໍຊິເຮັດຈັ່ງໃດລະ ແມ່ນຜູ້ນີ້ເປັນແມ່ ມີແຕ່ອັນນີ້ແຫຼະເນາະ ເພິ່ນເບິ່ງເນາະ ບັດນີ້ເອື້ອຍຊື່ຈັ່ງໃດເອື້ອຍ? ຊື່ນັດ ບໍ່ ຊື່ເຈົ້າ ເຈົ້າ ນາງ ຊື່ນັດຄືກັນ ນັດຄືກັນ ນັດມະນີ ໂດຍ ທາງນ້ອຍເອີ້ນນາງເລີຍ ເອີ້ນນາງ ຊື່ແທ້ນັດມະນີ ໂດຍ ຢູ່ບ້ານໜອງກັນພີ່ນ້ອງເນາະ ມື້ນີ້ບ່າວໂກ ເພາະວ່າຄັ້ງກ່ອນທີ່ບ່າວໂກເຄີຍຖ່າຍ ເພິ່ນມາຊື້ໝາກທຸລຽນພີ່ນ້ອງເນາະ ພິ່ນມາຊື້ຢູ່ຮ້ານປ້າໜູນັ້ນແຫຼະ ຢູ່ທ່າແຕງນະພີ່ນ້ອງເນາະ. ເພິ່ນມາຊື້ກໍເລີຍວ່າ ເບົາໂກເຫັນເພິ່ນອຸ້ມລູກຄືຈັ່ງຊີ້ແຫຼະ ຫຼານເພິ່ນແຫຼະ ຫຼານແລ້ວເນາະ. ໂດຍ. ເພິ່ນອຸ້ມສອງຂ້າງເລີຍພີ່ນ້ອງ ຂ້າງໜຶ່ງຂ້າງໜຶ່ງ. ຕົວເອງກໍ ໂອ້ ຄືມາອຸ້ມອັນນີ້ແທ້ ຕົວເອງວ່າ. ເພິ່ນກໍວ່າ ຕົວເອງ ເບົາໂກຖາມວ່າ ໂອ້ ລູກເຈົ້າໜ້າຮັກເນາະ. ເພິ່ນວ່າ ບໍ່ແມ່ນລູກ ເພິ່ນວ່າ ຫຼານ ເພິ່ນວ່າ ແມ່ເສຍ. ເປັນຈັ່ງໃດ ເບົາໂກວ່າ ຄືວ່າແມ່ເສຍ? ອໍ ຕອນຄອດ ເພິ່ນວ່າ ຕອນຄອດລູກແມ່ເສຍໄປເລີຍພີ່ນ້ອງນະ. ນີ້ເຫັນບໍ່ ສໍດອກນີ້ ເຈັບກໍບໍ່ສໍ. ຕອນນີ້ກໍຄືງ່າຍໆ ສອງອ້າຍນ້ອງເນາະ ສອງອ້າຍນ້ອງປ່ວຍພີ່ນ້ອງ. ຢ້ານບໍ່ລູກບໍ່? ລາວເຂົ້າໂຮງບານປະມານທິດໜຶ່ງພຸ້ນ ມື້ນີ້ຈຶ່ງໄດ້ມາພີ່ນ້ອງເອີຍ ຈຶ່ງໄດ້ມາເຮືອນ. ແມ່ກໍບໍ່ມີເງິນ ນີ້ກໍໄດ້ ກໍບໍ່ທັນເຊັດປານໃດ ຫາກມັນຍັງຄາຢູ່ໜ້ອຍເລັກນ້ອຍ. ເພິ່ນວ່າຊື້ຢາມາກິນຢູ່ເຮືອນເອົາ. ເພາະວ່າເຮົາຊິນອນ ມັນກໍເບິດເງິນແລ້ວ ບໍ່ມີເງິນ. ບໍ່ມີເງິນ. ນັ້ນກໍ ເງິນບໍ່ມີ. ອັນນີ້ ນົມກັບແພດຊ່ວຍເຫຼືອ ພີ່ຕົ້ນລາວໃຫ້ນົມ ໄດ້ກິນ. ອັນນ່າ ຊື້ເຫຼັກຕະຊອຍມາກິນ. ມາແລ້ວຈະໃຫ້ເງິນໃຫ້ພວກເອື້ອຍໄປຊື້ກໍໄດ້. ບາງມື້ກິນນ້ຳຊື່ໆ ຕົ້ມນ້ຳເຂົ້າໃຫ້ ໄດ້ເດືອນໜຶ່ງກິນນ້ຳເຂົ້າ. ນີ້ໄປຫາແພດ ເພິ່ນເຈັບທ້ອງ ແພດ ກິນນ້ຳເຂົ້າ ນ້ຳອັນນີ້ແມ່ນບໍ່? ແມ່ນ ຕົ້ມເຂົ້າແລ້ວໃສ່ເຕົ້າເພິ່ນດູດ ບໍ່ມີນົມ ບໍ່ມີເງິນ. ອັນນີ້ຫັ້ນນົມແພດໄດ້ກິນມາ. ຕອນເພິ່ນເກີດຫັ້ນຈັກໂລ? ໄດ້ຄົນລະ 3 ໂລ ບໍ່ໄດ້ 3 ໂລ ຕິດຢູ່ 3 ໂລ. ອໍ ແຮງຕອນເກີດ. ມາພີ້ມາ ຈ່ອຍເນາະ ມານັ່ງນີ້ມາ. ນີ້ຫັ້ນນ້ຳໜັກຕອນຊິເຂົ້າໂຮງບານ ນ້ຳໜັກ 9 ໂລ. ຈ່ອຍແລ້ວມັນເຈັບທ້ອງ 9 ໂລ 9 ໂລ ເຫຼືອ 7 ໂລຕອນນີ້. ໂຊແຮງພີ່ນ້ອງເອີຍ ຍັງເຫຼືອ 7 ໂລຕອນນີ້. ນີ້ 11 ໂລ ເຫຼືອ 9 ໂລ. ແມ່ນບໍ່? ມັນບໍ່ຢາກຕີງແລ້ວເລີຍ ແນວມັນເຈັບ ບໍ່ໄດ້ເລີຍ ຕອນຍັງທັນເຈັບ. ໜັກເນາະ ຕອນນີ້ໂຊແຮງພີ່ນ້ອງເນາະ ໂຊໂຕນແຮງເນາະ. ພີ່ນ້ອງເອີຍ ຜູ້ໃດ ຜູ້ໃຫຍ່ໃຈບຸນເພິ່ນເບິ່ງຕອນນີ້ກະອະໂມທະນາເນາະ. ສາທຸ ສົງສານມະນຸດຕາດຳໆເນາະ ພໍ່ແມ່ພີ່ນ້ອງເອີຍເນາະ. ຜູ້ໃຫຍ່ທາງຕ່າງປະເທດ ບໍ່ວ່າຈະເປັນທາງສະຫະລັດ ຫຼືວ່າທາງປະເທດໄທ ຢາກຫາຂໍຄວາມຊ່ວຍເຫຼືອເນາະ ພີ່ນ້ອງເນາະ ເພື່ອຊື້ນົມໃຫ້ນ້ອງໆເພິ່ນນີ້ເນາະ ພີ່ນ້ອງເນາະ. ເພາະວ່າເພິ່ນເອງກະບໍ່ໄດ້ເຫັນໜ້າແມ່ເນາະ ແມ່ກະບໍ່ໄດ້ເຫັນໜ້າລູກເນາະ ພີ່ນ້ອງເນາະ. ເປັນຕາລຸໂຕນແຮງ. ສາທຸ ສາທຸ ສາທຸແມ່ໝໍ ສາທຸນຳເດີ. ໃບມອນບໍ່? ໃບມອນກັບໃບບຸນ. ໃບມອນກັບໃບມຸນ ພີ່ນ້ອງ ໃບມອນກັບໃບມຸນບໍ່? ທ້າວໃບມຸນບໍ່? ທ້າວໃບບຸນ ທ້າວໃບບຸນ ນາງໃບມອນ ນາງໃບມອນເນາະ. ກໍຄືຜູ້ນີ້ອອກກ່ອນເນາະ. ຂໍຂອບໃຈທັງລູກສອງຄົນຜູ້ຄິດເຫັນໃຈເນາະ ມາຮອດມາເຖິງກໍຂໍຂອບອົກຂອບໃຈ ຂໍໃຫ້ມີພະລະກຸສົນຕໍ່ໄປ ຂໍໃຫ້ຢູ່ດີມີແຮງ ໂດຍ ເນາະ ມີໂຊກມີໄຊ. ກໍຄືມື້ນີ້ບ່າວໂກ ເພາະວ່າບ່າວໂກເຄີຍຖ່າຍເພິ່ນເທື່ອໜຶ່ງ ພີ່ນ້ອງເອີຍເນາະ. ແຕ່ວ່າທີມງານເຮົາ ບ່າວຕຽງທອງເພິ່ນ ພຸ້ນແຫຼະ ໄປຫາບ້ານທົ່ງ ບໍ່ແມ່ນ ບ້ານໜອງກັນ ພີ່ນ້ອງ ແມ່ນບ້ານໜອງບົວໄສ ລາວໄປບ້ານໜອງບົວໄສເນາະ ພີ່ນ້ອງເນາະ. ບ່າວຕຽງທອງເພິ່ນໄປຊ່ວຍເຫຼືອຄົນທຸກຍາກຄືກັນເບື້ອງໜ້າຫັ້ນ ແຕ່ວ່າພວກເຮົາກໍຜ່ານຄືກັນໃນເສັ້ນນີ້ ຜ່ານຕະຫຼອດຄືກັນ. ໄປພຸ້ນ ໄປຊ່ວຍເຫຼືອນ້ອງສາລີ ນ້ອງເດີມພຸ້ນ ຢູ່ພຸ້ນ ເຮັດເຮືອນໃຫ້ເຂົາຈົນແລ້ວຫຼັງໜຶ່ງແຫຼະ. ໂດຍ. ບໍ່ຄິດວ່າມີເນາະ. ມີ. ແມ່ບໍ່ຄິດວ່າຊິມີຜູ້ໃຈດີມາທາງນີ້. ມີ ບ່າວຕຽງທອງນະເດ້. ອໍ ພໍດີແລ້ວ ໂອ້ ເພິ່ນມາຮອດພີ້ເນາະ. ໂດຍ. ບ່າວຕຽງທອງ ແມ່ ຂ້ອຍກໍເຂົ້າເບິ່ງເລື້ອຍໆ. ແມ່ນບໍ່? ໂດຍ. ອໍ ພໍ່ກໍເບິ່ງຕະຫຼອດ. ໂດຍ ໂດຍ ເຮົາຊ່ວຍຫຼາຍ ບ່າວຕຽງທອງ. ວັນນີ້ນ້ອງສາລີຢູ່ຫັ້ນ ຢູ່ບ້ານທົ່ງຫວາຍ ກໍເຂົາກຳລັງເຮັດເຮືອນນີ້. ກຳລັງດຸດແປງດິນຢູ່ຫັ້ນ ເຂົາຍັງແປງດິນ ເພາະວ່າເຂົາຊິເຮັດເຮືອນເດ້ ເດັກນ້ອຍຄືກັນແຫຼະ ແຕ່ວ່າພໍ່ຫັ້ນປະແລ້ວ ຢູ່ຫັ້ນນະ ຍັງແຕ່ແມ່ ຍັງແຕ່ແມ່ ແມ່ກະໄປຮັບຈ້າງພຸ້ນ ຢູ່ວຽງພຸ້ນ ເດືອນລະເທົ່າໃດ 3 ລ້ານ 4 ລ້ານນັ້ນແຫຼະ ແຕ່ວ່າລູກນ້ອງສາລີນ ຜູ້ສາລີນ ຊື່ສາລີນກະໃຫຍ່ແລ້ວ ປະມານໃຫຍ່ກວ່ານີ້ໜ້ອຍໜຶ່ງ ປະມານ 14 ປີນີ້ແຫຼະ ແຕ່ລາວຍັງລ້ຽງນ້ອງຄືກັນ ແບບນີ້ຄືກັນ ແຕ່ວ່າຜູ້ຊາຍເບິດສອງນະ ຝາແຝດ ຜູ້ຊາຍເບິດສອງຝາແຝດ ນີ້ຝາແຝດຍິງ ແລ້ວກະຊາຍ ພີ່ນ້ອງເນາະ ໂຕ ເປັນຕາໂລຕົນແຮງ ເບິ່ງເຮືອນຊານເພິ່ນ ພີ່ນ້ອງນີ້ ເບິ່ງ ເບິ່ງນີ້ ນີ້ ເບິ່ງ ບໍ່ມີສັງ ຍາມຝົນເດ້ ຜະຢູ່ບໍ່? ແລ້ວ ຮົ້ວກໍຮົ້ວຢູ່ໃນນີ້ ຕາບໝົດ ເລີກໝົດ ເອົາບໍ່ໄດ້ ຫັ້ນກໍຄາລອຍໄປ ບໍ່ຢາກໄດ້ ມັນເຈັບ ຜູ້ນັ້ນຄາລອຍບໍ່? ມັນຢາກເປັນຄາລອຍ ແຕ່ມັນຍັງນ້ອຍ ມັນເປັນບັດມາດຽວນີ້ ມັນໃຫຍ່ປະມານນັ້ນ ໄດ້ລູກໄດ້ເມຍ ບໍ່ເປັນຫຍັງ ດຽວນີ້ຢາກເປັນຄືນຄາເບື້ອງ ຍັງນ້ອຍກໍເຈັບ ນີ້ຊ່ຳນີ້ ເຈັບ ບັດເຈັບກໍເຈັບຄາ ເສົາຕົວນີ້ກໍປຽກເບິດ ກໍຄືບ່ອນອູໃຫ້ເດັກນ້ອຍນອນເນາະ ພີ່ນ້ອງເນາະ ນີ້ ລອງກວຍເບິ່ງຫັ້ນ ເອົາຄົນລະອັນກໍບໍ່ໄຫວ ແມ່ກໍເລີຍດຶງເຊືອກນີ້ແຫຼະ ນອນນີ້ກໍໄຜເອົາເຊືອກຍາວໆມາໃສ່ ອັນນີ້ປົດອອກເດ້ ໄປໂຮງໝໍລູກ ປົດໝໍ ເອົາແຜ່ນນ້ອຍໆມາປູໃສ່ຫັ້ນ ຂີ້ໄຟ ກະດັງພື້ນດົນບັກໃຫຍ່ ກໍແມ່ກໍຄ້າງຢູ່ຫັ້ນ ກໍນອນຢູ່ຫັ້ນ ເນາະ ນອນຢູ່ຫັ້ນ ແມ່ກໍເຄີຍເບິ່ງຢູ່ເນາະ ບ່າວຕຽງທອງເນາະ ພໍ່ເບິ່ງຄືກັນ ນ້ອງກໍເຄີຍເບິ່ງຢູ່ ບ່າວຕຽງທອງ ຄິດວ່າເພິ່ນຊິມາຮອດທາງນີ້ ໂດຍ ເພິ່ນມາໄດ້ເປັນເດືອນແລ້ວເດ້ ແຕ່ວ່າເພິ່ນມາປ່ຽນກັນມາ ທີມງານລາວໃຕ້ ແລ້ວກະທີມງານທາງສະຫວັນນະເຂດພຸ້ນ. ໂອ້ ເປັນຕາລຸຕົນແຮງພີ່ນ້ອງ ເບິ່ງໃກ້ໆເລີຍ ໝຸນກັນ ເມື່ອຍ ບໍ່ຢາກຢູ່ ນອນ ນອນໝຸນກັນເລີຍ ເຫັນບໍ່ນີ້ ຄັນເຈຍຜູ້ໜຶ່ງ ຜູ້ໜຶ່ງອັນດຶງແພໃຫ້ເຈະນຳກັນນະ ເຈະ ຢາກໃຫ້ເຈະເນາະ ເຈະໝົດສອງ ຄັນເຈະກ່ອນບ່ອນຫັ້ນແຫຼະ ບ່ອນເອົາບໍ່ໄດ້ ຄັນເຈະຜູ້ນີ້ ຜູ້ນີ້ດຶງ ເຫັນບໍ່ ຊິກາຍຊິກອດກັນ ອີ່ຕົນການຮັກນະ ບໍ່ຕີບໍ່ຕ່ອຍ ນ້ອງເດ້ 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 ຮະ ນີ້ນ້ອງ ນັ້ນເບິ່ງ ນີ້ນອນນີ້ ນັ້ນຄ່ະ ນອນນີ້ ນັ້ນນະ ນອນ ນັ້ນ ນັ້ນລູກ ເອີ ອ້າຍນ້ອງເນາະ ຜູ້ຍິງກັບຜູ້ຊາຍ ພີ່ນ້ອງເນາະ ນີ້ກະໝຸນ ເອົາໝຸນ ໝຸນ ທະລຸຕົນແຮງ ບໍ່ເຫັນໜ້າແມ່ເລີຍ ເດືອນໃດລະຜູ້ເພິ່ນເກີດນີ້? ເດືອນ 4 ເດືອນ 4 ເດືອນ 4 ແຕ່ເຮົາ ຕອນນັ້ນເຮົາໄດ້ຍິນຢູ່ເຂົາເລົ່າ ເພາະວ່າຢູ່ໂຮງໝໍນັກນະ ເອື້ອຍກໍຢູ່ໂຮງໝໍແຫຼະ ແບບລູກລຸງລູກປ້າຫັ້ນແຫຼະ ເພິ່ນເຮັດວຽກຢູ່ໂຮງໝໍຫັ້ນນະ ໄດ້ຍິນເຂົາເລົ່າຢູ່ວ່າ ຄົນບ້ານໜອງກັນພຸ້ນນະ ໄປເກີດລູກຢູ່ໂຮງໝໍ ແຕ່ບໍ່ຮອດໂຮງໝໍ ຮອດແຕ່ເຄິ່ງທາງ ເສຍກ່ອນ. ພໍດີໄປເຈີເຈົ້າມື້ນັ້ນ ບັງເອີນໄປເຈີຢູ່ຫັ້ນເດ້ ເຂົາໄດ້ຍິນຂ່າວສານກ່ອນໜ້ານັ້ນອີກ ກ່ອນໜ້ານັ້ນພໍດີບັງເອີນໄປເຈີເຈົ້າຢູ່ຫັ້ນນະ ກໍເລີຍຖ່າຍຄລິບນີ້ ມາແຕ່ໂຮງໝໍຄືກັນ ເພິ່ນມາແຕ່ໂຮງໝໍມື້ນັ້ນ ຍ່າງອອກ ອອກ ເປັນຫືດບໍ່ນີ້ວະ ໂອ້ ຫືດເດ້ນີ້ ຫືດນຳ ປອດເຂົາແລ້ວນີ້ ປອດແມ່ ເອີຍ ແພັກໄດ້ຈັ່ງນັ້ນ ນ້ຳຢາປອດ ຊື້ຢາມາອີກບໍ່? ຊື້ ນີ້ເອົາ ແມ່ຕິດໜີ້ໄວ້ ຕິດໜີ້ຢາເຂົາໄວ້ພີ່ນ້ອງເນາະ ແມ່ນ ຄົນຮູ້ຈັກກັນແດ່ ຜູ້ຂາຍຢາ ອໍ ພີ່ນ້ອງ ປອດແລ້ວນີ້ ເດັກນ້ອຍນີ້ປອດ ຕິດເພິ່ນກໍໄດ້ຕິດ ເຮົາໄດ້ເຮົາກໍໄປໃສ່ເພິ່ນ ໂດຍ ສອງອ້າຍນ້ອງ ຜູ້ນີ້ນະຈ່ອຍກວ່າເນາະ ຈ່ອຍ ຈ່ອຍແຮງເລີຍມື້ນີ້. ນັ່ງກໍບໍ່ຢາກນັ່ງເລີຍ. ເພິ່ນເປັນໜັກກວ່າໝູ່ເດ້ ແພດນີ້ວ່າໜັກ. ແມ່ນບໍ່? ແມ່ນ. ເປັນນັ້ນພ້ອມດຽວກັນມື້ດຽວ. ຄົນບໍ່ອ້ວນ ໆ ຕົວນີ້ແຫຼະອ້ວນ ມັກລົງແຮງ. ໂດຍ ເພິ່ນວ່າລົງແຮງເນາະ. ແມ່ນ. ລົງ 2 ໂລ. ຕັ້ງແຕ່ມັນບໍ່ຢາກປິ່ງນະ ປິ່ງ. ໂດຍ ໂດຍ. ເພາະວ່າມື້ເຊົ້າເນາະ ເຂົາເຈົ້າອອກແຕ່ໂຮງໝໍເນາະ. ແມ່ນ. ໂດຍ. ກໍຄືບ່າວໂກໄດ້ປະສານທາງນີ້ເນາະ ພີ່ນ້ອງເນາະ ເພາະວ່າມີໝູ່ຢູ່ນີ້ ພີ່ນ້ອງ ຢູ່ບ້ານໜອງກັນນີ້ ກໍເລີຍໃຫ້ເຂົາປະສານ ເພາະວ່າແຕ່ກ່ອນຫັ້ນ ບ່າວໂກກໍວ່າຊິມາຖ່າຍເນາະ ກໍເລີຍຫຼົງໄປ ມາບັດນີ້ກໍມາແບບວ່າສາຍບຸນເຕັມໂຕ ພີ່ນ້ອງເນາະ. ກໍຢາກວອນ FC ເນາະ ຫຼືວ່າຜູ້ໃຫຍ່ໃຈບຸນທັງຕ່າງປະເທດເນາະ ຫຼືວ່າຢູ່ໃນປະເທດລາວກໍແລ້ວແຕ່ເນາະ ເບິ່ງຄລິບນີ້ກໍຢາກໃຫ້ສະໜັບສະໜູນ ຫຼືວ່າຊ່ວຍເຫຼືອພວກນ້ອງໆສອງຄົນນີ້ເນາະ ພໍ່ແມ່ພີ່ນ້ອງເນາະ ກໍຄືເພິ່ນບໍ່ໄດ້ເຫັນໜ້າພໍ່ໜ້າແມ່ເນາະ ງ່າຍໆຈັ່ງຊັ້ນພີ່ນ້ອງເນາະ ກໍຢາກວອນ ອີ່ຕົນແຮງນະ ຈາກ 11 ໂລ ຍັງເຫຼືອ 8 ໂລບໍ່? ຍັງ 8 ໂລ. ຕົວນີ້ຈາກຈັກໂລພຸ້ນ? 9 ໂລ. ຍັງເຫຼືອຈັກໂລ? ຍັງເຫຼືອ 7. ຍັງເຫຼືອ 7 ໂລພີ່ນ້ອງ. ເຂົາວ່າເປັນແລ້ວບໍ່ໄລຍະ? ຫື? ເຂົາວ່າເປັນແລ້ວບໍ່? ຍັງນະເນາະ. ຍ່າງກໍກຳລັງແອບຍ່າງ ພໍດີລົງທ້ອງກໍບໍ່ຍ່າງອີກ. ຈ່ອງ ກຳລັງຈ່ອງ. ກໍຄືຫາກໍໄດ້ ປີໜຶ່ງ. ປີໜຶ່ງພີ່ນ້ອງເນາະ. ມີປີໜຶ່ງ 1 ເດືອນນະ. ປີ 1 ເດືອນນະ. ປີໜຶ່ງກັບ 1 ເດືອນພີ່ນ້ອງເນາະ. ໂຕ ຜູ້ນີ້ລະໂຊແຮງພີ່ນ້ອງເນາະ ໂຊແຮງເລີຍ. ອັນນີ້ຢູ່ບ້ານໜອງກັນພີ່ນ້ອງເນາະ. ນີ້ກໍຄືເປັນເຄື່ອງຈາກທີມງານຫັ້ນແຫຼະພີ່ນ້ອງເນາະ ຈາກແມ່ຄຣິສໂຕເນາະ ເພິ່ນຝາກເງິນທາງບ່າວນົງ ແລ້ວກໍເລີຍອຸດໜູນຮ້ານບ່າວນົງເນາະພີ່ນ້ອງເນາະ. ໃສ່ເປັນຖົງ ເປັນຖົງຈັ່ງຊີ້ ມັນມີຢູ່ໃນນີ້ ມີເກືອ ມີສະບູ ມີໝາກພິກ ມີໝີ່ ແລ້ວກໍມີເຂົ້າສານ ນີ້ເຂົ້າສານເປັນເຂົ້າຈ້າວເດີ ຕົວນີ້ນະ. ເບິ່ງ ນາງລາຍກໍເມື່ອຍ ນາງລາຍກໍເມື່ອຍ. ອັນນີ້ເປັນເຂົ້າຈ້າວເດີນີ້ນະ. ເຂົ້າຈ້າວ ແລ້ວກໍເກືອ ແປ້ງນົວ ນ້ຳມັນ ນີ້ໆ ເອົາຕົວຊອຍມາລອງກິນ ນີ້ໆ ນີ້. ນີ້ອີກຢ່າງຊອງກ່ອນ ຊອງບ່າວຄົນ ມາເບິ່ງນີ້ ຊອງໜ້າຂະໜົມ ເອົາມາ ຊິຄິດວ່າຂະໜົມ. ເອົາແມ່ລູກ ເອົາແມ່ ເອົາໄປເກງ ເອົາໄປເກງ ເອົາຂໍອ້າຍເບິ່ງ. ນີ້ ໃສ່ນັ້ນໄດ້ບໍ່ນີ້? ໃສ່ເຕົ້າ. ເອີ ໃສ່ເຕົ້າ. ໂອ້ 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 ໄອ້ເລັບນ້ອງເອີຍ ໄປຫາໂລດແລ້ວ ປາບນົມໄປໂລດແລ້ວ. ເອົາບໍ່? ເອົາແມ່ລູກ. ເອີ ເອີ ທຸ ທຸເບິ່ງ ເບິ່ງ ທຸເບິ່ງ ອ່ະ ທຸເບິ່ງ. ເປັນທຸດອກເນາະ ທ່ານໃຫຍ່. ແກະໃຫ້ລາວເລີຍກໍໄດ້ ມັນມີເຫຼັກຕົວຊອຍນຳພີ່ນ້ອງເນາະ. ໂອ້ ກະເພາະແລ້ວມັນ ເອົາໃຫ້ຜູ້ນີ້ກິນເລີຍ. ຈັບເອງເດີ. ໄດ້ແລ້ວບໍ່ລະ? ໄດ້. ໂອ້ຍ ອ້າຍມາແຊບເນາະ ໄດ້ກິນແຊບເນາະ. ມາດຸໆແດ່ເດີ ພໍໄດ້ກິນນຳເດີ. ເອົາ ເອົາ ມາເລື້ອຍໆແດ່ເດີ ພໍນ້ອງໄດ້ກິນນຳເດີ. ພີ່ນ້ອງເອີຍເນາະ ເປັນຕາລຸຕົນແຮງ ສອງອ້າຍນ້ອງເພິ່ນກິນນີ້. ຕິ ນະ ບໍ່ເປັນບໍ່? ໃຫ້ລາວດູດ ດູດເລີຍ. ອຶບ ມັນກໍຊິບໍ່ຄ່ອຍທັນຢາກປານໃດນະ ເລີຍ ມັນບໍ່ທັນແຊບ. ເພາະວ່າຍັງໄຂ່ຢູ່ເດ້ ຍັງໄຂ່ຢູ່ ບໍ່ທັນຮູ້ລົດ ບໍ່ແຊບບໍ່. ໂອ້ຍ ຍາກ ຊ່ຳນີ້ບໍ່ແພ້ເພິ່ນດອກ ນີ້ເກັ່ງກວ່າຕົວນີ້. ອັນນີ້ເພິ່ນບໍ່ແຂງແຮງ ເພິ່ນບໍ່ຢາກສູ້ອີ່ຫຍັງ ເມື່ອຍໆ ມັນເປັນຈັ່ງຊັ້ນ. ກໍຄືຜູ້ນີ້ຍັງຢູ່ໃນທ້ອງຢູ່ເນາະ. ແມ່ນ. ຍັງຢູ່ໃນທ້ອງຢູ່. ເຂົ້າໄປປາດເອົາບໍ່? ໄປຈີກເອົາ. ຈີກເອົາ. ເອີ ດຶງອອກຈັ່ງອອກ. ເອີ ກໍຄືຜູ້ນີ້ນີ້ ແມ່ກໍໄດ້ເຫັນລູກແລ້ວເນາະ ຜູ້ນີ້ນະ. ໄດ້ເຫັນ ໄດ້ອູ້ມຜູ້ນີ້ ໄດ້ອູ້ມ ແຕ່ວ່າຜູ້ນີ້ນີ້ບໍ່ໄດ້ຈັບ ບໍ່ໄດ້ບາຍເລີຍ. ໂດຍ. ບໍ່ໄດ້ອູ້ມເລີຍ ແມ່ໃຈຂາດກ່ອນ ພີ່ນ້ອງເອີຍເນາະ. ໂທ້ ເປັນ ປັນຕາໂລໂຕນແຮງພີ່ນ້ອງເນາະ. ນີ້ກໍຄືເຮືອນຊານບ້ານຊ່ອງເພິ່ນເນາະພີ່ນ້ອງເນາະ. ເຮືອນຊານເພິ່ນເປັນໄດ. ອັນນີ້ກໍເປັນອູ່ທີ່ວ່າໄວ້ ອັນນີ້ ນີ້ຜູ້ພາມາພີ່ນ້ອງ. ສະບາຍດີແດ່ ນີ້ ສະບາຍດີ ສະບາຍດີ ໂດຍ ຜູ້ເພິ່ນພາມາພີ່ນ້ອງເນາະ. ເພາະວ່າແຕ່ກ່ອນບ່າວໂກເຄີຍຖ່າຍພຸ້ນຢູ່ທ່າແຕງພຸ້ນ ແຕ່ວ່າບ່າວໂກກໍບໍ່ໄດ້ຮູ້ດອກວ່າເຮືອນເພິ່ນຢູ່ໃສ ແຕ່ວ່າເພິ່ນວ່າຢູ່ໜອງກັນພີ່ນ້ອງ. ເບິ່ງ ປາໂຕ ຍາມຝົນກໍປຽກເບິດແລ້ວເນາະແຖວນີ້ເນາະ. ປຽກຫັ້ນແຫຼະ. ພາກັນຕີເບິດ ຫັກເບິດແຫຼະ. ຈັກປີແຫຼະເຮືອນນີ້? ພຸ້ນແຫຼະ ແຕ່ຊ່ຳ 20 ປາຍ. 20 ປາຍປີ 30 ແຫຼະ ຕັ້ງແຕ່ແມ່ເພິ່ນນີ້ແຫຼະ. ແມ່ນລາວກໍໄດ້ 30 30 ປີ. ແມ່ເພິ່ນກໍຊ່ຳນີ້ແຫຼະ. ເບິ່ງລາວກິນນີ້ພີ່ນ້ອງເອີຍ ຢາກພຸ້ນນະ. ນີ້ບໍ່ຢາກປານໃດ. ໂຊມແຮງພຸ້ນນະ ຈ່ອຍເລີຍ. ເບິ່ງລະແມ່ດຶງ ທັງໄອທັງທ້ອງ ມັນກໍໂຊມພີ່ນ້ອງ 3 ວັນ 4 ວັນແລ້ວນະ. ແຊບບໍ່ລູກ? ຊື້ໃຫ້ເຖົ້າກິນແດ່ເດີ. ດູເປັນດູດເລີຍພີ່ນ້ອງເອີຍເນາະ ນີ້. ຢາກແຮງບໍ່? ດຶກເປັນດຶກ. ຢາກແຮງ. ແຊບບໍ່ເປັນດູດ. ແຊບບໍ່? ໃສ່ ເຖົ້າໃບບຸນບໍ່? ເຖົ້າໃບບຸນ. ເຖົ້າໃບບຸນເນາະພີ່ນ້ອງ ເຖົ້າໃບບຸນ ນາງໃບມອນ. ໂດຍ. ກິນຊ່ຳນີ້ແຫຼະ. ອີ່ມແລ້ວນະ ມັນບໍ່ຢາກ ມັນເອົາກໍບໍ່ ຜູ້ນັ້ນຊິບໍ່ຢາກ ພຸ້ນ ຢາກແລ້ວນະ ເພິ່ນກະໂຊມແຮງ ໂຊມແຮງ ໜັກແຮງເນາະ ແບບວ່າໄຄແນ່. ຜູ້ນີ້ຍັງວ່າໄຄແນ່ພີ່ນ້ອງເອີຍ. ໂອ້ ດູດເປັນດູດເລີຍມັນ. ໂອ້ຍ ອີ່ມ. ອີ່ມບໍ່? ໂອ້ ຕົບມືແດ່ ດີໃຈ ຕົບມືແດ່. ເບິ່ງແມ່ເຮັດ ຕົບມືແດ່. ຕົບມື ຕົບມື ຕົບມືແດ່. ເຫັນບໍ່? ເກັ່ງ ຕົບມືເອີຍ. ມາ ຕົບມືໃຫ້ ອ້າຍ ຕົບມືເບິ່ງແດ່. ເອົາ ຕົບມືເບິ່ງແດ່. ນີ້ ຕົບມືນີ້. ຫັ້ນໆ ເດັກ ຂໍອ້າຍນີ້ຫຼາຍ ຕົບມືເອົາ. ນີ້ໆ ຕົບມື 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 ຂໍແດ່ ເອົາ ຕົບມື ຕົບມືນະ. ຕົບມື ຕົບມື. ຢ້ານ ຢ້ານເຂີນນີ້ນະ ຢາກໂຕນີ້. ເຂົາເອີ້ນຈັ່ງໃດລະເນາະ? ຜູ້ໃດເກີດກ່ອນ ຜູ້ນັ້ນເປັນອ້າຍບໍ່? ເອີ້ນແນວໃດ? ຜູ້ເກີດກ່ອນເປັນນ້ອງ. ເປັນນ້ອງ. ອໍ ເພິ່ນກໍກຳລັງເປັນອ້າຍ. ອໍ ໂອ້ຍ ຈະ ຜູ້ໃດເກີດກ່ອນນັ້ນເປັນນ້ອງບໍ່? ແມ່ນບໍ່? ເປັນນ້ອງ ເປັນນ້ອງ. ຜູ້ໃດເກີດນຳຫຼັງນັ້ນເປັນອ້າຍພີ່ນ້ອງເນາະ. ກໍຄືແບບວ່ານ້ອງຂອງນ້ອງສາລີຫັ້ນແຫຼະພີ່ນ້ອງເອີຍ. ເຖົ້າເຈມກັບເຖົ້າອີ່ຫຍັງແຫຼະ ຫຼົງຊື່ກັນ. ເຈມກັບເຈ ທັງຝາແຝດຄືກັນທັງນັ້ນ ແຕ່ຜູ້ຊາຍເບິດ. ໃຫຍ່ກວ່ານີ້ໜ້ອຍໜຶ່ງ ຍ່າງແລ້ວນະ ເວົ້າກໍເປັນ. ອັນນີ້ເປັນອ້າຍ ເກີດຫຼັງ ອ້າຍ ເກີດກ່ອນ. ໂອ້ ເປັນເອື້ອຍ ກະເພາະ ນ້ອງ ເປັນນ້ອງ ເກີດກ່ອນເປັນນ້ອງເນາະ. ແມ່ນ ເກີດຫຼັງເປັນອ້າຍ. ອີ່ມແລ້ວ ອີ່ມແລ້ວ ພໍແລ້ວ. ແບບແປ້ງນົວ ມີສ່ວນໄລ່ ແລ້ວກະຫຍັງແດ່ ປາແດກ ອັນນີ້ກໍປາແດກ ແມ່ບຸນລ້ຳ ແມ່ບຸນລ້ຳພີ່ນ້ອງເນາະ ປາແດກແມ່ບຸນລ້ຳ ສຸດເລີຍມື້ ແລ້ວກໍສະບູ ແຟັບ ແລ້ວກໍແນວລ້າງຖ້ວຍ ຄົບເລີຍເນາະ ອັນນີ້ຄົບສຸດພີ່ນ້ອງເອີຍເນາະ. ໂອເຄເນາະພີ່ນ້ອງເນາະ ບັດນີ້ບ່າວໂກກໍບໍ່ມີຫຍັງມາກມາຍພີ່ນ້ອງເນາະ ກໍຊິໃຫ້ເງິນໃຫ້ລາວໄປຊື້ນົມເນາະ ຫຼືວ່າເລັກຊອຍ. ໃຈເດີ. ລາວເບິ່ງພີ່ນ້ອງເອີຍ ລາວເບິ່ງເປັນເບິ່ງເລີຍ. ກິນນົມແລ້ວເນາະ. ພໍໄດ້ຊື້ນົມຊື້ອັນນີ້ໃຫ້ລາວ. ເດີ ຖືເດີ ຂອບໃຈເດີ ບ່າວໂກເດີ. ໃບຫຍັງນະ? ໃບມອນ. ໃບມອນ ເອົາໃບບຸນ ໃບມອນ ພີ່ນ້ອງເອີຍ ສອງອ້າຍນ້ອງເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ຜູ້ໃດເຫັນຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ ຫ້ບ່າວໂກ ແລ້ວກະນ້ອງໆສອງຄົນເນາະ ພີ່ນ້ອງເນາະ. ໃຫ້ຜູ້ໃຫຍ່ໃຈບຸນເມດຕາສົງສານເນາະ. ຈັ່ງໃດກໍຂໍຂອບອົກຂອບໃຈທີ່ຜູ້ໃຫຍ່ໃຈບຸນເບິ່ງຄລິບບ່າວໂກແຕ່ຕົ້ນຈົນຈົບເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ.